ະບາຍດີທຸກຄົນ, ມື້ນີ້ຊິມາຖ່າຍກະຮອກເດີ. ມື້ນີ້ມີກະຮອກສ່ຳນີ້. ເຮັດຫຼາຍ ເຮັດກິນແຊບຫຼາຍ ຈົນຂຶ້ນໄປຢູ່ໃນເຮືອນຄົວກອງພັນນີ້ ເນາະ. ເຮືອນຄົວກອງພັນນັ້ນ ໃຫ້ຂຶ້ນໄປກໍໄດ້ຄືກັນລະມຸດນະ. ແຕ່ວ່າຂອງຢູ່ຂອງກິນບໍ່ພໍ ບັດເວົ້ານະ ເອີຍ ເຮັດນ້ອຍໆ ມັນແຊບ ມັນບໍ່ໃຊ່ເນາະ. ບຸນໄຊຈັ່ງໄປຢູ່ນຳກຸງ ເດ້ ຕອນນັ້ນອ້າຍນຶກເດ້ ບອກຂ້ອຍໄປ. ແຕ່ເກົ່າໂອ້ຍແດ່ ບັກຫຍັງວະ ຕອນນັ້ນອ້າຍນຶກ ບັກໄມ່ໄດ້ໄປແຕ່ເກົ່າ ຂີ້ໂປ່ງກັບບັກຫຍັງ ບັກໂຕມັນອອກນະ ບັກພຸດເບີ. ບອກເຂົາໄປ ຈຸນັ້ນໄປແປັບດຽວລົງມາໝົດບໍ? ແລ້ວຫາມເຄື່ອງມາອີກ ຫາມຕຽງມາອີກ ໃຫ້ບອກ ອ້າຍນຶກເຂົາບອກຫຼືບໍ່? ອັນນັ້ນເດ້ ໝ່ອງພໍ່ຕາວັນເດ້ ມາເອົາເດ້. ຮະ? ໄອ້ແກ້ວ. ນັ້ນແຫຼະ ແລ້ວເອົາຟອດຂຶ້ນນີ້ ໃສ່ກະບຽກໄປແລ້ວເນາະ. ນະ ເບິ່ງຖ່າຍເບິ່ງຄົນໄດ໋ ດັງໄດ໋ ເນາະ. ນາຍພານເດີ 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 ນາຍພານໂອ້ຍ ນາຍພານເດີ ຫາກະມາເລາະບາກນີ້ ນີ້ ນາຍພານນີ້. ມື້ນີ້ອ້າຍຝາກນ້ອງກິນລະ. ມື້ນີ້ເຮົາກໍບໍ່ໄດ້ຫຼາຍເດີ ຈັບນີ້ ຈັບເບິດເລີຍແມ່ ເລັກໆນ້ອຍໆ. ມື້ນີ້ຈິບໆກ່ອນນະ ຕັ້ງແຕ່ມາໄດ້ແຕ່ມື້ນີ້ ມື້ນີ້ຈິບໆອີກ. ມື້ນີ້ເຮົາອອກງານແຫຼະ ມັນບໍ່ໄດ້ຫຼາຍນະ ມື້ນີ້ເຮົາອອກງານນະ ໄດ້ສ່ຳນີ້ແຫຼະ ໄປກັບພານໝ່ອງເພິ່ນ ໄປກັບພານໝ່ອງເດີມື້ນີ້ເດີ. ນີ້ພານໝ່ອງກຳລັງເກັບກົວ ໄປ ໄປໄດ້ພີ່ນ້ອງເອີຍ. ໂປລິງ ແຕ່ລະເທື່ອແຫຼະ ນາຍພານລຸນ ນາຍພານແອັດນະ ໄປແລ້ວບໍ່ປານໃດເລີຍ ເຮົາແຫຼະອອກງານກັບການໝ່ອງ. ໄດ້ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ຫຼາຍດອກ. ມີບັກໜຶ່ງ ມີບັກໜຶ່ງຫັ້ນ ແອັດຢູ່ເຊຊອກຫັ້ນ ມັກເບິ່ງດີໆຫັ້ນນະ. ເຮັດເຂົ້າຕົ້ມເນາະ ຊິບໍ່ຄືຈັບ ໃສ່ຊິບໍ່ເຮັດເຂົ້າຕົ້ມເນາະ. ຈັກໜ້ອຍບຸນຊາເອົາໄປລົງສະຕໍຣີ ແຊບຫາຕະປູທີ່ຜູ້ໃດກໍໄດ້. ເອີ ຄືບໍ່ມີສອກ ມີແຮງຍາກເລີຍ ຂຶ້ນຄ່ອຍ ທີ່ຈະຈັບກ້ອງມັນ. ແຕ່ລະມື້ໄດ້ສ່ຳນີ້ເດ້ເນາະ ບໍ່ກິນໄດ້ໂຕມັນນະ ເອົາໄສ້ມາເອາະ ເນາະ. ແກງໄສ້ມັນກໍເຫຼືອເຟືອລະ ໂຕມັນຍ່າງວະ ແນ່ ຍ່າງອັນນັ້ນເນາະ ຍ່າງພານໃຫຍ່ເຮົາ ຍ່າງສາມ ແອັດ ຍ່າງສາມໂຕ ຜູ້ພິຊິດພໍ່ອ່າວ ກິນໜໍ່ຫຼາຍບໍ່ມີແຮງເດ້ ຜູ້ພິຊິດພໍ່ອ່າວໄດ້ເນາະ. ບໍ່ກ້າເວົ້າອີກ ພີ້ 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 ພີ້. ອັນນີ້ກຳລັງປຸງ ແຄ້ນກໍຕາມຊະນິດ ເອົາສູດມົວ ອັນນັ້ນນ້ຳຊະນິດ ພົກໆ ນັ້ນ ເອີຍ ທັກເພື່ອນໄດ້ໄໝ? ມາ ມາ ພີ່ນ້ອງເອີຍ ກ້ອຍນີ້ນະ ກ້ອຍລິງນີ້ນະ ແຊບໆ ພີ່ນ້ອງເອີຍ ອາຫານແລງ ມີຫຍັງກິນເນາະ ໃສ່ເພິ່ນແນະນຳມາຊັ້ນ ກ້ອຍລິງ ປາກແຕກເລີຍ. ມື້ອື່ນຊິກ້ອຍຮອກ ນີ້ ມື້ນີ້ຮອກໄດ້ 10 ໂຕ ມື້ນີ້ຄືມື້ທີ່ໄດ້ນ້ອຍທີ່ສຸດ ແຕ່ລະມື້ນີ້ບໍ່ຫຼຸດ 20 ວ້າວ ເວົ້າໃຫຍ່ລະ ຄືວ່າແຕ່ລະມື້ກິນແກັບ ແຕ່ລະມື້ກິນແກັບບໍ່ ໜໍ່ຫັ້ນໄດ້ຫຼາຍ ກາຍ 20 ກໍມີໜໍ່ນະ. ມື້ນີ້ກໍໄດ້ຫຼາຍ ມື້ນີ້ກໍໄດ້ສອງລົງແລ້ວ ອັນນີ້ກໍນົກ ນົກ ກົບ ຂຽດ ໂອ້ຍ ຊີວິດບ້ານນອກບ້ານນາພີ່ນ້ອງເອີຍ ຊ່ຳຢູ່ ໂອ້ ຢູ່ບ້ານນອກນີ້ວ່າແລ້ວ ຂອງກິນກະຊ່ຳນີ້ແຫຼະ ບໍ່ຫຼູບໍ່ຫຼາຄືໃນເມືອງດອກ. ບໍ່ມີເກົ້າອີ້ນັ່ງ. ແຕ່ວ່າພໍອຳເບືອນ ອຳເບືອນ ແປວ່າຫຍັງອຳເບືອນ? ອຳເບືອນໃຈ. ນັ່ງຍົງຍໍແຕ່ກະເພາະເຕັມ. ນັ່ງຍົງຍໍ. ມື້ນີ້ຊິເນາະ ນັ່ງຍົງຍໍແຕ່ກະເພາະເຕັມ. ໄອ້ຊາວເຫັນເດ້ເນາະ ໂອ້ ບໍ່ວ່າ ໂອ້ ບຸນໃສຍິງທາງໃດນີ້ນະ? ເອີ ອ້າຍຍ່າງໄດ້ ອ້າຍຄືຊິຍ່າງໄປ. ໂອ້ ມື້ນີ້ກູລົ້ມສາມບາດເອີຍ. ໂອ້ ບໍ່ຕາຍດີລະ ຄຸກ ເຈັບແອວເລີຍສອງບາດ. ໃສ່ມື້ອື່ນພາອ້າຍໄປເດີ ບ່ອນຮັກຫຼາຍ. ເບື່ອໂຕລິງຫັ້ນເດີ ມັນມາ. ເຈົ້າວ່າ ໂອ້ ຟັກຫ່າ ຝົນແທ້ນອນ. ໄອ້ຍິງຊ່ຳນີ້ແຫຼະ ໂຕລິງ ວ່າຊິຍິງໂຕໃຫຍ່ມັນກໍສູງປົກ ອ້າຍຍິງໂຕນ້ອຍໄດ້ຍິນສຽງຕົກປຶກ ເອີ ຮຽບຮ້ອຍລະ. ນາບປືນຮຽບຮ້ອຍ ເປັນນາບ ປືນຫັ້ນແຫຼະ ເພື່ອຍ່າງໄປເບິ່ງເລີຍ. ໂອ້ ມັນສອດບໍ່ຄືນ ມັນຕ້ອງເປັນຕາປືນພີ່ນ້ອງ. ນ້ອງເດ້ ເຮັດແກ້ຕັບບໍ່? ເຈົ້າຕັບເຈົ້າສະໝອງ. ບໍ່ ເຂົາບໍ່ເຮັດແລ້ວກໍຊິເອົາອອກມາຕັດນີ້ແຫຼະ. ຕົ້ມເຫັດເລີຍ ທານເຫັດ. ລອງກິນແລ້ວບໍ່? ອັນນັ້ນມ່ອງລັກກິນຕັບນະວ່ານັ້ນນະ. ມັກຕັບຕັບ ແຕ່ບໍ່ກິນຕັບອີກ. ເລີຍ ເລີຍລະ ກິນກະມ່ອງກິນແລ້ວ. ບໍ່ ເອີ ບໍ່ກິນຕົວຫັ້ນ. ໂອ້ ໜ້າອວຍກ່ອນ ບໍ່ກິນອີກ. ໂອ້ ແມ່ນດຽວກັນລະ ນາຮາກກໍແມ່ນດຽວກັນເລີຍນະ. ຮະ? ນາຮາກກໍແມ່ນດຽວກັນເລີຍ ທີ່ດຽວເລີຍ. ນ້ອງເຮົາລະ ນວດ ໄປແລ້ວ ເຖົ້າແລ້ວ ອັນນີ້ເຖົ້າ. ນີ້ ໂຕແກ່ແລ້ວ ວ່າແລ້ວ ຂຶ້ນໄມ້ແລ້ວເຂົາລົງແລ້ວ ໄກ່ຂຶ້ນໄມ້ບໍ່ໄດ້. ໂຕທວນ ໂຕເດີນຂຶ້ນລົງໝົດລະ ມັນບໍ່ໄດ້ຂຶ້ນກົກໄມ້ ເດີນຄານຢູ່ດິນ. ອົບລິງ ສະໝອງມັນ ໂອ້ຍ ບໍ່ແມ່ນ ສະໝອງລິງ. ເອົາສະໝອງມັນ ສະໝອງລິງ. ໂຕເຍີເພາະວ່າທ່ານຍິງ. ໂອ້ ໄດ້ໂຕເຍີເຕັມໝໍ້ນີ້ແລ້ວ. ໂອ້ ຊິວ່າໄດ້ມາກັບ ແຕ່ວ່າ 5 ໂລ 5 ໂລ 2 ບໍ່ ເອີ ນ້ຳລ້າງອັນບໍ່ ນ້ຳຫົວບໍ່ສຸກ ມີດໄດ້ເບິດເລີຍ. ເອົາ ກິນແລ້ວ ໂອ້ຍ. ເຮົາບໍ່ເຄີຍກິນຈັກເທື່ອ. ແຕ່ເຫັນຫົວມັນກໍຢາກຢ້ານໆ ໜ້ອຍໜຶ່ງ.